ນະຄອນຫຼວງຈັນ ຈັດພິທີປະກາດພະນັກງານການນຳອອກພັກການຮັບອຸດໜູນບຳນານ. ພ້ອມກັນນີ້ກໍໄດ້ມີພິທີມອບຮັບໜ້າທີ່ປະທານແນວລາວສ້າງຊາດນະຄອນຫຼວງຈັນ, ປະທານຄະນະກວດກາພັກ, ຫົວໜ້າຄະນະຈັດຕັ້ງ ແລະ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງຈັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ມັງກອນ 2026 ຢູ່ທີ່ສຳນັກງານປົກຄອງນະຄອນຫຼວງຈັນ, ໂດຍການເປັນປະທານຂອງທ່ານ ອານຸພາບ ຕູນາລົມ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງຈັນ. ໃນພິທີຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ, ເຊິ່ງມີຄື ທ່ານ ສົມເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງຈັນ, ທ່ານ ພູວົງ ວົງຄຳຊາວ ກຳມະການປະຈຳພັກ ຮອງເຈົ້າຄອງນະຄອນຫຼວງຈັນ, ທ່ານ ວິລະສັກ ນາມມົນຕີ ກຳມະການປະຈຳພັກ ປະທານຄະນະກວດກາພັກລັດນະຄອນຫຼວງຈັນ, ທ່ານ ຖະໜອມ ທຳທອງ ກຳມະການປະຈຳພັກ ປະທານແນວລາວສ້າງຊາດນະຄອນຫຼວງຈັນ, ທ່ານ ຄຳມາ ແສງມີໄຊ ກຳມະການປະຈຳພັກ ຫົວໜ້າຄະນະຈັດຕັ້ງນະຄອນຫຼວງຈັນ. ຈາກນັ້ນ, ຫົວໜ້າຫ້ອງວ່າການນະຄອນຫຼວງຈັນກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງຈັນ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງພະນັກງານຄື ຍົກຍ້າຍ ແລະ ແຕ່ງຕັ້ງທ່ານ ພູທອນ ແກ້ວດວງມະນີ ກຳມະການປະຈຳພັກ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງຈັນ ເປັນຫົວໜ້າຄະນະຈັດຕັ້ງນະຄອນຫຼວງຈັນ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ ຫົວໜ້າໂຮງຮຽນການເມືອງການປົກຄອງນະຄອນຫຼວງຈັນ ເປັນປະທານແນວລາວສ້າງຊາດນະຄອນຫຼວງຈັນ, ຍົກຍ້າຍ ແລະ ແຕ່ງຕັ້ງທ່ານ ຄຳສະຫວັນ ໂຄດໄຊ ກຳມະການພັກນະຄອນຫຼວງຈັນ ປະທານຄະນະກຳມະການປົກຄອງເມືອງໄຊເສດຖາ ເປັນຫົວໜ້າຄະນະໂຄສະນາອົບຮົມນະຄອນຫຼວງຈັນ. ສຳລັບປະທານຄະນະກວດກາພັກ ແມ່ນທ່ານ ບຸນເພັງ ສີນະວົງພອນ ເຊິ່ງໄດ້ມີມະຕິຮັບຮອງຈາກສູນກາງພັກແລ້ວ. ໃນພິທີຄັ້ງນີ້ຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງປະທານຄະນະກວດກາພັກ, ປະທານແນວລາວສ້າງຊາດ, ຫົວໜ້າຄະນະຈັດຕັ້ງ ແລະ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ອີກດ້ວຍ. ໂອກາດນີ້, ທ່ານ ອານຸພາບ ຕູນາລົມ ຍັງໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການປະກອບສ່ວນໃນໄລຍະຜ່ານມາຂອງພະນັກງານທີ່ອອກພັກການຮັບອຸດໜູນບຳນານຄັ້ງນີ້. ສຳລັບຜູ້ທີ່ໄດ້ຮັບຕຳແໜ່ງໃໝ່, ກໍຂໍໃຫ້ພ້ອມກັນສືບຕໍ່ປະຕິບັດໜ້າທີ່ວຽກງານຕາມການມອບໝາຍຂອງຂັ້ນເທິງໃຫ້ປະສົບຜົນສຳເລັດເປັນກ້າວໆ.